ແຂວງໄຊຍະບູລີ ເຊິ່ງວ່າໄດ້ມີການຈັດກອງປະຊຸມຮັບຮອງແຜນຄຸ້ມຄອງອ່າງຮັບນ້ຳນ້ຳເຫືອງ ເພື່ອສ້າງຄວາມເຂັ້ມແຂງ ແລະ ຮ່ວມມືກັນລະຫວ່າງຜູ້ມີສ່ວນຮ່ວມໃນການຄຸ້ມຄອງ, ບໍລິຫານຈັດການນ້ຳ ແລະ ຊັບພະຍາກອນນ້ຳໃນອ່າງຮັບນ້ຳນ້ຳເຫືອງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຫ້ອງວ່າການແຂວງໄຊຍະບູລີ ເປັນກຽດເຂົ້າຮ່ວມຂອງທ່ານ ສົມຈິດ ຈັນທະວົງ ຮອງເຈົ້າແຂວງໄຊຍະບູລີ, ມີຫົວໜ້າ, ຮອງຫົວໜ້າພະແນກການ, ມີບັນດາຜູ້ປະສານງານ ພ້ອມດ້ວຍບັນດາເມືອງທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງກໍເພື່ອຄຸ້ມຄອງອ່າງຮັບນ້ຳນ້ຳເຫືອງ ສ້າງຂຶ້ນເພື່ອສ້າງຄວາມເຂັ້ມແຂງ, ຄວາມເຂົ້າໃຈ ແລະ ຮ່ວມກັນລະຫວ່າງຜູ້ມີສ່ວນຮ່ວມໃນການຄຸ້ມຄອງບໍລິຫານຈັດການນ້ຳ, ການນຳໃຊ້ນ້ຳ ແລະ ຊັບພະຍາກອນນ້ຳໃນອ່າງຮັບນ້ຳນ້ຳເຫືອງ ເພື່ອສ້າງຂອບໜ້າວຽກແບບເຊື່ອມສານໃນການຄຸ້ມຄອງ ແລະ ພັດທະນາອ່າງຮັບນ້ຳ ເພື່ອປັບປຸງຄຸນນະພາບຊີວິດຂອງປະຊາຊົນ, ພ້ອມທັງຮັບປະກັນຄວາມອຸດົມສົມບູນຂອງລະບົບນິເວດວິທະຍາ ໂດຍສອດຄ່ອງກັບແຜນການພັດທະນາເສດຖະກິດສັງຄົມຂອງແຂວງໄຊຍະບູລີ, ເຊິ່ງໃນຂອບເຂດອ່າງຮັບນ້ຳນ້ຳເຫືອງ ມີປະຊາຊົນອາໄສຢູ່ 79 ບ້ານ, ໃນນີ້ 74 ບ້ານຂຶ້ນກັບເມືອງແກ່ນທ້າວ, 26 ບ້ານຂຶ້ນກັບເມືອງບໍ່ແຕນ ແລະ ຫົກບ້ານຂຶ້ນກັບເມືອງປາກລາຍ. ຈຳນວນປະຊາກອນໃນເຂດອ່າງຮັບນ້ຳທັງໝົດ 66,318 ຄົນ, ຮັບປະກັນການປົກປັກຮັກສານ້ຳ ແລະ ຊັບພະຍາກອນນ້ຳໃຫ້ມີຄວາມຍືນຍົງ, ຄວາມສົມດຸນຂອງລະບົບນິເວດ ແລະ ຄວາມອຸດົມສົມບູນຂອງທຳມະຊາດ, ລວມທັງປະລິມານນ້ຳໄຫຼ ແລະ ການຈັດສັນນ້ຳໃນອ່າງຮັບນ້ຳ ສອດຄ່ອງກັບຫຼັກການຄຸ້ມຄອງຊັບພະຍາກອນນ້ຳແບບເຊື່ອມສານ ແລະ ຮັບປະກັນມີສ່ວນຮ່ວມຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ກ່ຽວຂ້ອງໃນການວາງແຜນ, ຄຸ້ມຄອງ, ການປົກປັກຮັກສາ, ການພັດທະນາ, ການນຳໃຊ້ນ້ຳ ແລະ ຊັບພະຍາກອນນ້ຳໃນພື້ນທີ່ອ່າງຮັບນ້ຳ ສອດຄ່ອງກັບສົນທິສັນຍາທີ່ລາວເປັນພາຄີ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກຮ່ວມກັນ ເພື່ອຮັບຮອງແຜນຄຸ້ມຄອງອ່າງຮັບນ້ຳນ້ຳເຫືອງຢ່າງເປັນທາງການ.